ນົກກະຈອກເທດນະ. ໂອ້ ໂຕບັກໃຫຍ່ເວີຍ. ຄົນຂີ່ກໍໄດ້ບໍ່? ຄົນຂີ່ກໍໄດ້ຫວາ? ແມ່ນຫວາ? ບໍ່ມີໃຜມາຂີ່ຈັກເທື່ອແມ່ນບໍ່? ແມ່ນຫວາ? ເຫັນອັນເຂົາເຈົ້າອັນມັກຂີ່ຢູ່ໃດເນາະ. ເຫັນແຕ່ຢູ່ໜັງເທົ່າດອກ ມັນເຫັນເຂົາເຈົ້າຂີ່ນະ. ບ່ອນອັນເຂົາເຈົ້າຂີ່ຫວາ? ຢູ່ແຖວໃດນາໄຮ? ມີຈັກໂຕທັງໝົດນີ້ນະ? ມີປະມານຈັກໂຕຫວາ? 100 ໂຕ. ແມ່ນຫວາ? ໃຫຍ່ຕຶກລະຕິ ອັນນີ້ມັນເຖົ້າລະຕິ. ອາຍຸມັນຍືນຮອດຈັກປີຮູ້ບໍ່? ໂອ້ຍ ຄັນເສີດເບິ່ງກໍບໍ່ຖາມເຈົ້າແລ້ວເນາະ. ໂອ້ ໂຕໃຫຍ່ເຕີບເວີຍ. ໄດ້ມາເຫັນຕົວຈິງແລ້ວ. ໄຂ່ມັນປະມານໂລປາຍນີ້ຮອດໄດ້ເນາະ. 2 ໂລບໍ່ຮອດຕິເນາະ. ກິນໜ່ວຍໜຶ່ງນີ້ອີ່ມໝົດມື້ໄດ້ບາງເທື່ອ. ແມ່ນບໍ່? ໂອ້ ປະຢັດລາຍຈ່າຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປາຍໂຕເນາະ. ໂອ້ ນັ້ນລາວລ້ຽງຫວາ? ແມ່ນຫວາ? ໂອ້ ມັນແລ່ນແລ້ວ ແລ່ນແລ້ວນີ້. ໄຂ່ມັນຂາຍບໍ່? ໜ່ວຍເທົ່າໃດໄຂ່ມັນ? ບໍ່ມີ. ແຕ່ວ່າເຂົາຂາຍນີ້ໜ່ວຍໜຶ່ງເທົ່າໃດ? ປະມານເທົ່າໃດ? ແມ່ນຫວາ? ແມ່ນຫວາ? ປີໜຶ່ງໄຂ່ເທື່ອໜຶ່ງ. ໂອ້ ດົນເນາະ. ແມ່ນຫວາ? ໂອເຄ ໃຈ ຂອບໃຈ. ຂີ່ຄືມ້າຂີ່ ແລ່ນກຸ້ນແລ້ວເນາະ ຂາບັກຍາວໆ. ສູງກວ່າຄົນເດ້ນີ້ ສູງປະມານ 2 ແມັດປາຍໄດ້ບາງເທື່ອນະ ລວມທັງຕີນ ຫານ ຫົວມັນ. ຄໍບັກຍາວໆ. ຝາກກົດໄລກົດແຊເດີພີ່ນ້ອງປ້ອງປາຍ. ໄດ້ເຫັນກໍເປັນຂວັນຕາແລ້ວເນາະ ເພື່ອເປັນກຳລັງໃຈໃຫ້ຄຣີເອເຕີມືໃໝ່ເນາະ. ໂອເຄລະ ໂຊກດີລະ. ຖືວ່າເປັນບຸນຕາເດ້ ມາເຫັນ ສຳຜັດຕົວຈິງເລີຍນີ້.